ສະບາຍດີທຸກຄົນ, ມື້ນີ້ຄິດຢາກກິນຕຳເຂົ້າປຸ້ນ. ມາຊອກຢູ່ເຮືອນມີເຂົ້າປຸ້ນແຫ້ງຢູ່ ກໍເລີຍເອົາເຂົ້າປຸ້ນແຫ້ງມາຕົ້ມກ່ອນ. ວິທີຕົ້ມເສັ້ນກໍງ່າຍໆ, ຕົ້ມນ້ຳໃຫ້ເດືອດ ແລ້ວກໍເອົາເສັ້ນລົງໄປ. ຫຼັງຈາກຟົດແລ້ວ ເຮົາກໍຈັບເສັ້ນມັນມາຊິມໆເບິ່ງ, ນຸ້ມແລ້ວ ເປັນກິນແລ້ວ ກໍຄືແປວ່າສຸກ. ແລ້ວຈາກນັ້ນກໍເອົາມາແຊ່ນ້ຳເຢັນ. ໄທບ້ານອື່ນກໍອາດຈະເຮັດຈັບເປັນຫົວໆເນາະ, ແຕ່ວ່າຫວາດບໍ່ເຮັດແບບນັ້ນ. ເພາະຈັ່ງໃດເຮົາກໍຊິຕຳ ມັນກໍຊິໝຸ່ນຢູ່ແລ້ວ, ດັ່ງນັ້ນກໍໃຊ້ໄມ້ຖູຄີບຂຶ້ນລ້າງຈາກນ້ຳເຢັນ ແລ້ວກໍແລ້ວ. ຫຼັງຈາກຕົ້ມເສັ້ນແລ້ວແລ້ວ ກໍຈະມາຕົ້ມໄຂ່ເອົາໄວ້ກິນກັບຕຳເຂົ້າປຸ້ນເຮົາ. ເຊັ່ນເກົ່າເຊັ່ນເຄີຍ ກິນເຜັດບໍ່ໄດ້ ໃສ່ໝາກເຜັດໜ່ວຍໜຶ່ງ, ນ້ຳຕານ ແລ້ວກະຜົງຟຸ້ງຟິ້ງ ແລ້ວ ແລ້ວກະຕຳໃຫ້ເຂົ້າກັນ. ຕຳນີ້ກໍບໍ່ໄດ້ຕຳແຮງຫຼາຍເນາະ, ຕຳພໍແບບຍົກໆ ພໍໃຫ້ໝາກເຜັດແຕກ, ເພາະວ່າຄັນມັນແຫຼກຫຼາຍມັນຊິຂິວໝາກເຜັດ. ຈາກນັ້ນກໍໃສ່ໝາກເລັ່ນລົງໄປ ແລ້ວກະຍົກໆອີກຈັກໜ້ອຍໜຶ່ງ, ຕໍ່ດ້ວຍໝາກນາວສອງປ່ຽງ. ໃສ່ໝາກນາວແລ້ວແລ້ວກໍໃສ່ນ້ຳປາເຂົ້າໄປ. ລົດຊາດແບບນີ້ຄິດຮອດຕອນຮຽນຢູ່ຫວຽດເລີຍ, ເພາະວ່າຕອນຢູ່ຫວຽດກໍແກ້ຂັດແບບນີ້ເລີຍ, ບໍ່ມີກະປິ ບໍ່ມີປາແດກ ກໍຄືຕຳໃສ່ນ້ຳປາຢ່າງດຽວ. ຮູ້ສຶກວ່າຈາງໆໜ້ອຍໜຶ່ງ ກໍເລີຍເອົານ້ຳປາມາຊິດໃສ່ອີກຕື່ມ. ແລະນີ້ກໍສຳເລັດແລ້ວ ຕຳເຂົ້າປຸ້ນສະໄຕລ໌ເຮົາ. ແລະມື້ນີ້ກໍມີໄຂ່ຕົ້ມແບບເຍີ້ມໆມາກັບ.